ສະບາຍດີທຸກຄົນ, ດຽວມື້ນີ້ເຮົາຈະມາຖາມໝູ່ຄົນລາວ ແລະ ຄົນຫວຽດນາມວ່າ ໝູ່ເຮົາມັກຫຍັງທີ່ສຸດກ່ຽວກັບປະເທດໄທ. ໄປກັນເລີຍ. ໜຶ່ງຢ່າງທີ່ມັກທີ່ສຸດຢູ່ໄທກໍຄືສະຖານທີ່ທ່ອງທ່ຽວທີ່ແບບເປັນທຳມະຊາດ ແລ້ວກະຮູ້ສຶກວ່າໄປທ່ຽວແຕ່ລະບ່ອນລາຄາກໍບໍ່ແພງເນາະ ແລ້ວກະຊິວ ເປັນຕົ້ນກໍຄືສະຖານທີ່ທ່ອງທ່ຽວທາງທຳມະຊາດເນາະ ຄືມັກແຮງເລີຍ ມັກທ່ຽວຢູ່ໄທຫຼາຍ. ໂອເຄ ຂອບໃຈເຈົ້າ. ບາຍບາຍ. Chào anh. Xin chào, xin chào. I like maybe see them. Ah, no, no, no. Eat food. Eat food and fruits. A lot of fruits here, like banana. No. Oh, no, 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 no. Pineapple, mango, okay, everything. ໂອເຄ thank you ຄ່ະ. Thank you. ກຳເອີນ. ສະບາຍດີ. ສະບາຍດີ. ມາເຖິງຕາເພິ່ນແລ້ວ ເພິ່ນຕ້ອງເລືອກຢ່າງດຽວເທົ່ານັ້ນ. ເຂົາຮູ້ວ່າເພິ່ນມັກຫຼາຍຢ່າງ ແຕ່ເພິ່ນເລືອກໄດ້ຢ່າງດຽວກ່ຽວກັບປະເທດໄທ. ເພິ່ນມັກຫຍັງທີ່ສຸດ? ສຳລັບເຂົາ ເຂົາຄິດວ່າເລື່ອງ transportation ເພາະວ່າເຂົາມັກ BTS ສະບາຍແຮງຢູ່ເດ້. BTS ບໍ ລົດບັສບໍ ລົດບັສກໍຍັງໂອເຄ ຖ້າລົດບໍ່ຕິດຫັ້ນນະ. ເວລາແບບມີ public holiday ບໍ ຈັ່ງຊີ້ນະ ເຮົານັ່ງລົດບັສແບບສະບາຍເລີຍ ແບບຄືຈັ່ງແບບລີມູຊີນສ່ວນຕົວ ແບບແອເຢັນໆ ຊ່ຳໆ ລາຄາຖືກໆ. ແຕ່ຄັນແບບຢາກສະດວກແທ້ໆ ແບບບ່ອນເຮັດວຽກໃກ້ລົດໄຟຟ້າຊີ້ນະ BTS ໄປເລີຍ ເປັນຄຳຕອບທີ່ແບບໂອເຄເລີຍ. ມັກ BTS ແຮງເນາະ. Yes. ໂອເຄ ຂອບໃຈຫຼາຍໆ. ໂອເຄເນາະ ແລ້ວທຸກຄົນເດ ມັກຫຍັງທີ່ສຸດກ່ຽວກັບປະເທດໄທ? ຖ້າເລືອກໄດ້ແຕ່ໜຶ່ງຢ່າງ ທຸກຄົນຈະເລືອກອັນໃດ?